ຄວາມດັງຍົກຈອກເຫຼົ້າຈອກເບຍ ແລ້ວກໍຟັງສຽງເພງຈາກທີມງານດົນຕີເຮົາ ເປັນການທີ່ວ່າຍ່ອຍອາຫານໃຫ້ກັບບັນດາແຂກທຸກພາກສ່ວນເຮົາເນາະ. ຂໍເປັນກຽດຮຽນເຊີນ. ມາພາໃຈອ້າຍຂວັນລະເມີ ເຊີນນ້ອງສາວເຂົ້າມາ ເຊີນນ້ອງສາວເຂົ້າມາ ຈົ່ງຢ່າໄດ້ລະອາຍ ຈົ່ງຢ່າໄດ້ແໜບໜ່າຍ ເຊີນເຂົ້າມາວົງ ໃຫ້ມ່ວນຊື່ນໂອລານ ງາມນ້ອງມາຂວັນລະ ງາມແສນງາມນັກໜາ ດັ່ງຈາກຟ້າມາລຳວົງ ຄົງບໍ່ມີເຈົ້າຂອງ ທີ່ໝາຍປອງເອົາຫ່ວງ ຢູ່ກາງສວງດວງເຮືອນໄທ. ກ່ຽວໆກັນເດີ. ໂດຍ ຂອບໃຈແມ່ເດີ. ພີ່ນ້ອງເອີຍ FC ເພິ່ນກໍເອົາຂະໜົມມາໃຫ້ຊີມ ພີ່ນ້ອງເອີຍ. ນີ້ ອີ່ແມ່ເພິ່ນ ລູກກັບກ່ອນ ລູກເດີນທາງກ່ອນເດີ. ໂດຍ ແມ່ເດີ FC ພີ່ນ້ອງເອີຍ ເດີແມ່ເດີ ລູກກັບກ່ອນແມ່. ໂດຍ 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 ໄປ ເພິ່ນກໍເອົາ ໂດຍແມ່ ໂດຍ ໂດຍ. ພີ່ນ້ອງເອີຍ ສະບາຍດີເນາະ FC ຂອງບ່າວບຸນນຳກັນ. ຕໍ່ຈາກຄລິບ EP ທີ່ແລ້ວ ພີ່ນ້ອງເອີຍ ກໍຈະໄດ້ເດີນທາງຕໍ່ງານຂອງອັນບ່າວເບຍຊ້າງ. ໂທ້ ເບິ່ງ ອັນຂະໜົມ FC ອັນຝາກໃຫ້ຊີມນີ້ ພີ່ນ້ອງເອີຍ. ເພິ່ນກໍຂໍຖ່າຍຮູບແດ່ ເອົາຂະໜົມມາໃຫ້ຊີມແດ່ ພີ່ນ້ອງ. ແບບອັນນີ້ເພິ່ນຂະໜົມສັງຂະຍາເນາະ. ໂອ້ໂຫ ພີ່ນ້ອງ ມີໄຂ່ ມີອັນນີ້ເລີຍ ພີ່ນ້ອງເອີຍ ນີ້. ໂອ້ໂທ້ ພຸ້ນນະ ໜ້າແຊບ ໜ້າອະລ່ອຍຈັງເລີຍ ຂະໜົມສັງຂະຍາເນາະ. ເພິ່ນໃຫ້ຊີມນະ ພີ່ນ້ອງເອີຍ. ເພິ່ນທຳອິດບໍ່ມີພາກັນຮູ້ ພີ່ນ້ອງເອີຍ ເພາະວ່າເຂົາເຈົ້າວ່າບ່າວບຸນນຳນີ້ ຕອນເອົາລົງໂຊຊຽວນີ້ ອາດຈະເປັນຄົນແບບໜຶ່ງເນາະ ແລ້ວບັດເຫັນຕົວຈິງແລ້ວເປັນແບບໜຶ່ງຊີ້ນະ. ມັນກໍເລີຍວ່າແບບ ຕອນຢູ່ໃນກ້ອງຄືເປັນຄົນເຖົ້າ ຄືເປັນຄົນໃຫຍ່ ບັດເຫັນຕົວຈິງແລ້ວເປັນຄົນໜຸ່ມ. ສິ່ງທີ່ເຂົາເຈົ້າຈື່ນະ ຄືຈື່ຊື່ ພີ່ນ້ອງເອີຍ ຈື່ສຽງ ສຽງເທົ່ານັ້ນ ພີ່ນ້ອງເອີຍ. ສຽງນີ້ປ່ຽນບໍ່ໄດ້ ພີ່ນ້ອງ ໜ້າຕານີ້ປ່ຽນ ເຂົາເຈົ້າວ່ານະ. ເຂົາເຈົ້າວ່າບໍ່ຄືຢູ່ໃນອັນໂລກອອນລາຍເລີຍ ເຂົາເຈົ້າວ່າເນາະ. ໄປ ພີ່ນ້ອງເອີຍ ເດີນທາງພົບກັນຕອນຕໍ່ໄປເນາະ. ໂທ້ ເດີນທາງກັນແຕ່ເຊົ້າກັນມື້ນີ້ ກັບງານແຕ່ງຂອງບ່າວເບຍຊ້າງ ເຊິ່ງວ່າເຂົ້າງານນີ້ 11 ໂມງເຄິ່ງ ເຮົາຈະຕ້ອງໃຫ້ທັນ ພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວ ແລ້ວກໍໄດ້ເດີນທາງມາຮອດໃກ້ຈະວິດປາກລາຍເນາະ ໃກ້ຈະວິດປາກລາຍ. ເຮົາກໍຈະໄດ້ເຕີມນ້ຳມັນກ່ອນ ພີ່ນ້ອງເອີຍ. ນ້ຳມັນເດີນທາງເຮົາກໍຍັງສ່ຳນີ້. ກຶບ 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 ເຕີມນ້ຳມັນກ່ອນ ພີ່ນ້ອງເອີຍ. ເຕັມຖັງນີ້ກະຈະປະມານເທົ່າໃດ ພີ່ນ້ອງ? ປະມານລ້ານປາຍພຸ້ນແຫຼະ ພີ່ນ້ອງເອີຍເນາະ. ເຕັມຖັງເລີຍເນາະ ເຕັມຖັງເລີຍ. ໂອ້ ເຫຼື້ອມຕາ ພີ່ນ້ອງເອີຍ. ເຕັມຖັງເຮົາຊິໝົດເທົ່າໃດ? ເປັນໜັງສືໄທເຮົາເນາະ. ຍອດຂາຍ ຈຳນວນ ລາຄາ ບາດລີດ ບາດຕໍ່ລີດ 400,000 ປາຍລະ. ປາໂທ້ ຖ້າເປັນເງິນໄທເຮົານີ້ ເຕີມນ້ຳມັນເທື່ອໜຶ່ງເປັນລ້ານກວ່ານີ້. ອັນນີ້ລ້ານໜຶ່ງກໍຖືກຢູ່ພຽງພັນປາຍກວ່າບາດເທົ່ານັ້ນ ພີ່ນ້ອງເອີຍ. 800,000 800,000 ແລ້ວ 900,000 1,000,000 ນັ້ນ ລ້ານປາຍ ລ້ານກັບ 33 ໜ້າຈະຢູ່ທີ່ລ້ານກັບ 40,000. ໂອເຄ ພີ່ນ້ອງເອີຍເນາະ 1,040,000 ກີບ ເຕັມພໍດີເລີຍພີ່ນ້ອງເນາະ. ໂອເຄເນາະ ພີ່ນ້ອງເອີຍ ຊຳລະເງິນຈຳນວນ 1,040,000 ກີບເນາະ. ໄປ ບາດນີ້ເດີນທາງຕໍ່ ກຽມຈະຂ້າມຈາກເມືອງປາກລາຍເນາະ ຈາກແຂວງໄຊຍະບູລີເລີຍພີ່ນ້ອງ ຂ້າມໄປທາງນະຄອນຫຼວງວຽງຈັນເນາະ. ສ່ວນໄປຕົງໆນັ້ນກໍຈະເປັນຂ້າມໄປທາງໄທພີ່ນ້ອງເອີຍເນາະ ທາງທີ່ວ່າພວກເຮົາເຄີຍໄປຫັ້ນລະ ທາງດ່ານນາກະເຊັງ ແລ້ວກໍລ້ຽວຂວາອີກ ກໍຈະເປັນດ່ານພູດູ ຈັງຫວັດນ່ານ ດ່ານນາກະເຊັງ ຈັງຫວັດເລີຍ ພີ່ນ້ອງເອີຍ. ໄປ ວ່າກັນຕອນຕໍ່ໄປເນາະ. ພີ່ນ້ອງເອີຍເນາະ ນີ້ໄປຊື່ໆ ນີ້ຈະແມ່ນໄປທາງນາກະເຊັງເນາະ ແລ້ວກໍໄປກາຍຫັ້ນກໍລ້ຽວຂວາເນາະ ກໍຈະເປັນດ່ານພູດູ. ອັນນີ້ກໍຈະເປັນຂົວຂ້າມນ້ຳໂຂງ ພີ່ນ້ອງເອີຍ ເຫຼື້ອມຕາໄດ້ເນາະ ຕອນເຊົ້າ ພີ່ນ້ອງເອີຍ. ຂ້າມໄປນີ້ກໍຈະເປັນແຂວງວຽງຈັນລະພີ່ນ້ອງເອີຍ. ນີ້ເປັນເມືອງຊະນະຄາມບໍ່ນີ້ ຂຶ້ນກັບເມືອງຊະນະຄາມ ແຂວງວຽງຈັນ. ອັນນີ້ມັນເດ້ນີ້ນະ ໂອ້ ມັນຕັ້ງລົດສູງໂພດເນາະ ເຮຍສະເລີຍ. ເຂົາບໍ່ໃຫ້ຕັ້ງສູງ ກໍຍັງພາກັນຕັ້ງສູງ ຄົນເນາະກໍໄດ້. ມັນໄປເກາະຮາວເທິງຫັ້ນໂດ ພີ່ນ້ອງເອີຍ. ນີ້ ມື້ຄືນນີ້ ບ້ານພັກອະນຸສອນຫັ້ນ ພີ່ນ້ອງເອີຍເນາະ ທີ່ພວກເຮົານອນ. ພຸ້ນ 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 ຂຽວໆເທິງພຸ້ນ. ໃສກໍ ພຸ້ນນະ ຕົວນີ້ແຫຼະພີ່ນ້ອງ ທີ່ເຮົານອນມື້ຄືນນີ້ເນາະ. ໄປຕໍ່ ບາດນີ້ ນ້ຳໂຂງ. ກໍຄິດວ່າຊິຂ້າມໄປເບື້ອງນັ້ນ. ຮອດທາງນະຄອນຫຼວງແຂວງວຽງຈັນຫັ້ນແຫຼະ ພີ່ນ້ອງເອີຍເນາະ. ໂອເຄ ບາດນີ້ເສັ້ນທາງກໍຈະແມ່ນເສັ້ນທາງອັນນີ້ເດ້ພີ່ນ້ອງ ການຊ່ວຍເຫຼືອຈາກ ດຽວໆ ຝັ່ງໄທເຮົາເດ້ພີ່ນ້ອງເອີຍ. ເສັ້ນທາງເສັ້ນນີ້ຈະງາມຈ້ຳພຸ້ນແຫຼະ ທາງນະຄອນຫຼວງວຽງຈັນເລີຍ. ນີ້ ເຫັນບໍ່ພີ່ນ້ອງ ອັນນີ້ຄືບ່ອນທີ່ຫຍັງເພິ່ນເອີ້ນ ນີ້ເນາະ ເປັນການຊ່ວຍເຫຼືອຮ່ວມມືລະຫວ່າງສອງປະເທດ ລາວໄທ ພີ່ນ້ອງເອີຍ. ໄປພີ່ນ້ອງ ເດີນທາງເນາະ ພົບກັນແຕ່ລະໄລຍະເດີ ບາດນີ້ພີ່ນ້ອງເອີຍ. ພວກເຮົາໄດ້ເດີນທາງໄປຮອດເມືອງ ອັນທາງເຂົ້າເມືອງເຟືອງແລ້ວເນາະພີ່ນ້ອງເນາະ. ນີ້ເຂົ້າໄປຕໍ່ເມືອງໝື່ນ 30 ກິໂລແມັດ ແລ້ວກໍຕໍ່ທີ່ເມືອງເຟືອງ ພີ່ນ້ອງ ລ້ຽວຊ້າຍເນາະ. ຢູ່ຕໍ່ໜ້າຈະເປັນດ່ານເປີດໃໝ່ພີ່ນ້ອງເອີຍ ລະຫວ່າງທີ່ວ່າຂ້າມໄປຫາອັນເມືອງເຟືອງເນາະ ສະດວກສະບາຍເດ້. ເຮົາຈະຂີ່ທາງເຂົ້າທາງນີ້ ແລ້ວກໍໄປຕົກໃສ່ເສັ້ນທາງດຽວກັນຫັ້ນແຫຼະພີ່ນ້ອງເອີຍ. ພີ່ນ້ອງຝັ່ງໄທເນາະ ທີ່ຈະມາທ່ຽວເມືອງເຟືອງນີ້ ສາມາດເຂົ້າມາຂ້າມດ່ານບ້ານວັງໄດ້ພີ່ນ້ອງເອີຍເນາະ. ອັນນີ້ດ່ານບ້ານວັງ ຄືບ່າວສັກຈຶກແທ້ນຳພາທົວມາຕະຫຼອດພີ່ນ້ອງເອີຍເນາະ. ໃນຢູ່ນີ້ກໍຈະມີບ້ານພັກ ມີ ໂອ້ ຫຼູເດ້ພີ່ນ້ອງ ງາມເດ້ພຸ້ນນະ. ໂອ້ ສຸດຍອດເລີຍເນາະ. ອັນນີ້ກໍແມ່ນອີກບໍ່? ບໍ່ແມ່ນອັນນີ້. ນທາງທີ່ວ່າຜ່ານດ່ານຈະໄປທາງນັ້ນ. ມາເບິ່ງວ່າພວກເຮົາຈະພົບກັນບໍ່ພີ່ນ້ອງ. ໜ້າຈະພົບດອກ ໜ້າຈະແມ່ນເສັ້ນດຽວ. ເຂົ້າໄປຮອດເມືອງໝື່ນ ກາຍເມືອງໝື່ນກໍຈະເປັນເມືອງເຟືອງພີ່ນ້ອງ. ເສັ້ນທາງຈະສະດວກສະບາຍເນາະ ຈະປູຢາງຈ້ຳໝົດເລີຍ. ເພິ່ນຂຽນວ່າເມືອງໝື່ນ 30 ກິໂລແມັດເນາະ. ດ່ານສາກົນທາງນີ້ ເອົ້າ ນີ້ ດ່ານສາກົນອອກນີ້ພີ່ນ້ອງເອີຍ. ນີ້ເນາະ ນີ້ ໄປນີ້ ເຂົ້າມາປ່ອງໃສ່ເສັ້ນທາງເສັ້ນດຽວກັນນີ້ເລີຍ. ຫຼາຍຄົນຫຼາຍທ່ານອາດຈະເຄີຍມາແລ້ວເນາະ. ເມືອງເຟືອງເປັນເມືອງທີ່ສວຍງາມເດ້ພີ່ນ້ອງເອີຍ. ເຮືອນແພລຽນກັນຕາມແຄມນ້ຳ. ໂອ້ ງາມພີ່ນ້ອງເອີຍ ຍອມຮັບເລີຍ. ໄປ ເດີນທາງວ່າກັນຕອນຕໍ່ໄປເນາະພີ່ນ້ອງເນາະ. ພີ່ນ້ອງ ຮອດນີ້ເຮົາກໍຈະໄດ້ລ້າງລົດກ່ອນພີ່ນ້ອງເອີຍເນາະ. ຕອນນີ້ກໍ 11 ໂມງຕົງພໍດີເລີຍພີ່ນ້ອງເອີຍ. ປອດ ອອກມາແຕ່ເຊົ້າ. ລ້າງລົດກ່ອນ ເພາະວ່າຈະໄດ້ເຂົ້າງານບ່າວເບຍຊ້າງ 11 ໂມງເຄິ່ງເນາະພີ່ນ້ອງເນາະ. ສະແດງວ່າຍັງ 30 ນາທີພີ່ນ້ອງ. ໄປ ກຽມໜຶ້ງເຄື່ອງເຮົານະ ໜຶ້ງເຄື່ອງ ແຕ່ງເນື້ອແຕ່ງຕົວ ແລ້ວກະກຽມເດີນທາງຕໍ່ເນາະ. ຖືວ່າຕອນນີ້ພວກເຮົາກໍໄດ້ລ້າງລົດເປັນທີ່ຮຽບຮ້ອຍກັນເນາະ. ໂອ້ ອ້າຍເພິ່ນກໍເປັນ FC ເຮົາເດ້ພີ່ນ້ອງເອີຍ. ໂອ້ ຂອບໃຈເດີອ້າຍເດີ. ນ້ອງຈະໄດ້ເດີນທາງຕໍ່ກັນບັດນີ້. ໂອ້ ພີ່ນ້ອງເອີຍ ລົງໃສກໍມີແຕ່ຄົນຮູ້ຈັກຮັກແພງ ດີໃຈເນາະ. ໂດຍ ກໍຖືວ່າລົງກິນເຂົ້າໃສແລ້ວແມ່ນ FC ໝົດອ້າຍ. ນ້ອງເດີນທາງກ່ອນອ້າຍ. ໂດຍ ພີ່ນ້ອງເອີຍ ໄອ້ສອນເພັດເນາະ. ໂອ້ ໄປ ບາດນີ້ ບ່າວນັ້ນກໍປ່ຽນຊຸດເປັນທີ່ຮຽບຮ້ອຍລະ. ມີແຕ່ຈະກຽມ ນ້ອງນົກຫັ້ນກໍກຽມເປັນເຄື່ອງຮຽບຮ້ອຍລະ ບາດນີ້. ໄປ ບາດນີ້. ໂອເຄ ທ່ານຜູ້ຊົມ ແລະ ແລ້ວເຮົາກໍມາຮອດທາງເຂົ້າງານຂອງນັ້ນເນາະ ຂອງເບຍຊ້າງເນາະ. ມື້ນີ້ຄືມີຫຼາຍບ່ອນແທ້ ມັນມີຫຼາຍງານຫວາ. ຮ່ອມແປດ ອັນນີ້ກໍແມ່ນງານດອງ ພີ່ນ້ອງເອີຍ ເຮືອນບ່າວເບຍຊ້າງ. ຈັດຢູ່ໃສເນາະ? ຂຶ້ນໄປປະມານ 20 ແມັດ ຈະມີເດີ່ນຈອດລົດ. ໜ້າຈະແມ່ນເຂດນີ້ບໍ? ງານແຕ່ງ ຮ່ອມແປດເນາະ ຂຶ້ນມາ 20 ແມັດ ຈະມີເດີ່ນຈອດລົດ. ເອົ້າ ນ້ອງ ນີ້ບ່ອນເຮືອນ ແລ້ວ ແລະ ເຂົາຈັດຢູ່ເດີ່ນເຮືອນເຂົາເລີຍຕິອ້າຍ ຄືວ່າເຫັນອັນນັ້ນ ຫວາ ເຂົ້າໄປເບິ່ງ. ນີ້ເຮືອນກໍຕົວນີ້ ກໍວ່າ ນີ້ຫຼັງໃຫຍ່ໆສີຂາວ. ອໍ ແມ່ນບໍ່? ກໍບໍ່ແມ່ນ. ເອີ ຫຼັງນີ້ນີ້ເນາະ ເຮືອນ ນີ້ເຮືອນ ຫຼັງນັ້ນ ເຮືອນຫຼັງນີ້. ເບິ່ງ ນີ້ເຮືອນບ່າວເບຍຊ້າງພີ່ນ້ອງ. ແລ້ວ ແລ້ວ ເບິ່ງ ກໍມີຄົນຢູ່ຢູ່ກໍເນາະ. ແມ່ນ ອາດຈະແຕ່ງງານຢູ່ດີ. ໄປ ໄປລົງຖາມມັນກ່ອນ. ສະແດງວ່າ ແມ່ນບ່ອນ ນ້ອງຢູ່ໃສວະ? ໄປ ບໍ່ ເອົາລົດເຂົ້າໄປໃນເດີ່ນນະ. ໄປ ໄປ ເອົາລົດເຂົ້າໄປໄດ້ກ່ອນເນາະ. ໂອເຄ ພີ່ນ້ອງ ລົງໄປຖາມເຂົາເຈົ້າມັນກ່ອນເນາະ. ເອີຍ ຢ່າ ໂອ້ ເຮືອນແລ້ວແລ້ວ ເຮືອນອ້າຍເບຍຊ້າງເຮົານີ້. ສະບາຍດີ. ອ້າວ ອັນເພິ່ນຈັດງານຢູ່ໃສ? ຈັດງານຢູ່ລຸ່ມ. ອໍ ໃກ້ບໍ່? ບໍ່ ລົງໄປນີ້ແລ້ວກະຮອດແຍກຫັ້ນແລ້ວກະລ້ຽວຊ້າຍ ຈະມີງານຢູ່ຫັ້ນເລີຍ. ອໍ ແລ້ວຢູ່ລຸ່ມມີເດີ່ນຈອດລົດບໍ່ ຫຼືວ່າເຮົາໄວ້ເທິງພີ້ເລີຍກໍໄດ້ບໍ່? ຢູ່ລຸ່ມກໍມີ. ອໍ ຢູ່ລຸ່ມກໍມີ. ໂອເຄ ໄປຫັ້ນ ໄປຊື້ຫັ້ນແລ້ວລ້ຽວຊ້າຍເນາະ. ແມ່ນໆ ລົງໄປລຸ່ມຫັ້ນນະ ກາຍບ່ອນພູເສືອດຳ ກາຍພູເສືອດຳ ລົງໄປລຸ່ມຫັ້ນຈະມີແຍກ ແລ້ວລ້ຽວເຂົ້າເບື້ອງຊ້າຍ. ໂດຍ ໂອເຄ ນີ້ຂໍອະນຸຍາດເບິ່ງເຮືອນບ່າວເບຍຊ້າງກ່ອນ. ໂອ້ ສຳເລັດເສັດສິ້ນ ຢູ່ໄດ້ແລ້ວບໍ່ນີ້? ລາວຍັງບໍ່ແລ້ວ ທີ່ຍັງບໍ່ໄດ້ຢູ່ດີ ເນາະ. ອັນນີ້ພາກັນມາເຊົ່າຊື້ມາງານ. ອໍ ແລ້ວງານກໍຊິຕິດ ກັບຢູ່ກັບເມືອງວຽງພຸ້ນ. ອໍ ນີ້ກະສຳເລັດໄປຫຼາຍເປີເຊັນເຕີບເນາະ. ໄປຊັ້ນກະຊິໄດ້ລົງລຸ່ມກ່ອນຊັ້ນນະ. ພີ່ນ້ອງເອີຍ ໂອ້ ວິວງາມດີເດ້ພຸ້ນນະ. ເບິ່ງ ເປັນພາບບັນຍາກາດດີເນາະ. ອັນນີ້ກະຊິໜ້າຈະແມ່ນເຮືອນຄົວ ເຮືອນຄົວ ອັນບ່ອນຫ້ອງນ້ຳທາງນອກນີ້. ອໍ ອັນນີ້ຕິເນາະ ສີປູນປຽກບໍ່ແມ່ນນີ້? ອັນນີ້ແຫຼະ ສີປູນປຽກນະ. ພີ່ນ້ອງ ໄປ ລົງໄປໃຕ້ຕໍ່. ພີ່ນ້ອງເອີຍ ແລ້ວກະຖືວ່າຈັດງານຢູ່ລຸ່ມພີ້ ພີ່ນ້ອງເອີຍ. ຢູ່ບ່ອນໃດ? ລ້ຽວຊ້າຍນີ້ບໍ່? ບໍ່ແມ່ນເທື່ອ ບໍ່ແມ່ນ ໜ້າຈະແມ່ນລ້ຽວຊ້າຍລຸ່ມ ປະມານ 20 ແມັດ ແລ້ວມີເດີ່ນຈອດລົດລະວ່າເນາະ. ກະຊິແມ່ນບ່ອນເຮົາເຫັນມື້ກີ້ນີ້ໄປຈັກ ນີ້ ເຂດຈອດລົດຫັ້ນຕິ. ອັນນີ້ມັນລ້ຽວຊ້າຍນີ້ ເບິ່ງ ເບິ່ງແມ່ນນີ້ໄດ້ບໍ່? ເຫັນເຕັນ ບໍ່ເຫັນ. ອັນລົງພຸ້ນກະອັນນັ້ນລະກໍຫົນທາງລະກໍ ເນາະ ພໍເບິ່ງ ລາວກະບອກມື້ກີ້ກະແມ່ນນີ້ ນີ້ນະ ສີນັ້ນນະ ສີໂຕອັນ ເຮົາມາຈອດໄວ້ນີ້ບໍ່? ເບິ່ງ ພີ່ນ້ອງເອີຍ ຊອກເບິ່ງທາງບ່ອນຈອດກ່ອນເນາະ. ໂອເຄ ທ່ານຜູ້ຊົມ ໄດ້ແລ້ວກະແມ່ນ ນີ້ ຮອດນີ້ລະ. ຮະ? ແຕ່ວ່າງານເຂົ້າໄປນີ້ ແຕ່ວ່າໜ້າງານມັນຈະຢູ່ໜ້າທາງໃຫຍ່. ອໍ ໜ້າງານຢູ່ໜ້າທາງໃຫຍ່. ຍ່າງໄປທາງນີ້. ຍ່າງ ອໍ ເຫັນບ່ອນອັນໜ້າງານຢູ່ພຸ້ນແທ້ເນາະ ຢູ່ທາງນັ້ນແຫຼະ. ໄປກຽມ ຫຼືວ່າຊັ້ນນີ້ ໂອເຄ ຍ່າງມານີ້ກະໄດ້. ນີ້ພີ່ນ້ອງເອີຍ ທາງເຂົ້າງານ ເຮົາຂຶ້ນມາ ເຮົາບໍ່ຮູ້ເດ້ ຊັ້ນເຮົາກະຈອດຢູ່ລຸ່ມນີ້ກະໄດ້. ອັນນີ້ໜ້າງານເຂົ້າທາງນີ້. ເຂົ້າງານເຂົ້າທາງນີ້ ພໍດີຕາມເວລາເປະເລີຍພີ່ນ້ອງເອີຍເນາະ. 11 ໂມງເຄິ່ງເນາະ ຕອນນີ້ກະ 11 ໂມງ 36 ນາທີ. ແນ່ ຂີ່ລົດກາຍມື້ກີ້ກະລືມອ່ານເອົາແທ້ວ່າພີ່ນ້ອງເອີຍເນາະ. ລືມອ່ານເອົາແທ້ວ່າ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ ຂອບໃຈແຟນເພງທີ່ຊົມວ່າເກັ່ງອີ່ຫຼີ ຂອບໃຈຄົນດີທີ່ຄອຍເຂົ້າໃຈຄຽງຂ້າງ ຕະຫຼອດເວລາທີ່ຜ່ານມາບໍ່ໄດ້ເຫີນຫ່າງ ອຸປະສັກແມ່ນຍາກຂວາງທາງ ສູ້ເພື່ອຫວັງເສັ້ນທາງຍາວນານ ສ້າງກຸສົນຜົນບຸນດ້ວຍໃຈເຕັມຮ້ອຍ ສະສົມໄວ້ທີລະນ້ອຍ ພອຍໃຫ້ຈິດໃຈຊື່ນບານ ບຸນພະລາ ໄດ້ມາທຳບຸນຮ່ວມທານ ຂອບໃຈໃຫ້ເປັນສະພານບຸນ ເມື່ອທ່ານສົ່ງມາ ບໍ່ລືມພະຄຸນທີ່ເຄີຍເກື້ອກູນຊ່ວຍເຫຼືອ ນ້ຳໃຈຈຸນເຈືອເອື້ອເຟື້ອແບ່ງປັນໃຫ້ມາ ສອງມືພະນົມ ກາບກົ້ມໄຫວ້ວອນເທວາ ສິ່ງສັກສິດທົ່ວໃນໂລກາ ຄຸ້ມຄອງຮັກສາຜູ້ມີນ້ຳໃຈ. ສ້າງກຸສົນຜົນບຸນດ້ວຍໃຈເຕັມຮ້ອຍ ສະສົມໄວ້ທີລະນ້ອຍ ພອຍໃຫ້ຈິດໃຈຊື່ນບານ ບຸນພະລາ ໄດ້ມາທຳບຸນຮ່ວມທານ ຂອບໃຈໃຫ້ເປັນສະພານບຸນ ເມື່ອທ່ານສົ່ງມາ ບໍ່ລືມພະຄຸນທີ່ເຄີຍເກື້ອກູນຊ່ວຍເຫຼືອ ນ້ຳໃຈຈູນເຈືອເອື້ອເຟື້ອແບ່ງປັນໃຫ້ມາ ສອງມືພະນົມ ກາບກົ້ມໄຫວ້ວອນເທວາ ສິ່ງສັກສິດທົ່ວໃນໂລກາ ຄຸ້ມຄອງຮັກສາຜູ້ມີນ້ຳໃຈ. ພາກສ່ວນເປັນລາຍຊື່ເດີ ເຈົ້າຄຸນຫຼວງຕາທັງສອງກ້ຳສອງຝ່າຍເຮົາ. ເພາະວ່າໃນການນັດໃນວັນເຊີນແມ່ນ 11 ໂມງເຄິ່ງ ຊ່ວງນີ້ກາຍເປັນ 12 ໂມງເຄິ່ງ ໃນວັນ 1 ໂມງຍັງແລ້ວເນາະ. ໃນການເຊື້ອເຊີນ ສະນັ້ນການລ່ວງເລີຍເວລາມາດົນເຕີບ ເນື່ອງຈາກວ່າທາງເບື້ອງຮີດຄອງປະເພນີ ເຮົາທັງເຈົ້າຄຸນຫຼວງຕາເຮົາ ຖືວ່າມາຄົບແລ້ວບໍ່? ຄັນຄົບແລ້ວກໍແມ່ນເນາະ. ເອົາຄຳຈັນຄຳສອນມາພ້ອມກັນເລີຍເດີ ສອງຄົນມາເຊັດເນາະ ຄຳຈັນກັບຄຳສອນ ໂອ້ຍ ມີການປ່ຽນຕະຫຼອດ. ເອົາ ຖືວ່າໄດ້ຂຶ້ນເນາະ ກ່າວເປີດງານ ກ່າວຈຸດປະສົງຂອງງານມື້ນີ້ເນາະ ພ້ອມທັງມອບຜ້າເຂົ້າຜ້າປ່າໃຫ້ທາງບັນດາແຂກເຮົາ ກໍຂໍເປັນກຽດຮຽນເຊີນ. ເອົາ ສະບາຍດີເດີບັນດາທ່ານບັນດາແຂກເນາະ. ກ່ອນອື່ນກໍຮຽນທາງຄະນະອົງການຈັດຕັ້ງບ້ານເນາະ ແລ້ວກໍຮຽນທາງພະນັກງານທະຫານຕຳຫຼວດທີ່ມາຮ່ວມງານນີ້ເນາະ ແລ້ວກໍຮຽນບັນດາທ່ານບັນດາແຂກເນາະ ທີ່ມາຮ່ວມງານສູ່ຂວັນເນາະ. ອັນນີ້ຂ້າພະເຈົ້າຕາງໜ້າເຈົ້າພາບເນາະ ຖືວ່າຂຶ້ນມາອວຍພອນແຂກ ແລ້ວກໍເປີດພິທີເປີດລຳວົງສາມັກຄີເນາະ. ແລ້ວກໍຕໍ່ໄປນີ້ ເພື່ອເປັນສິລິມົງຄຸນໃຫ້ໄດ້ກັນເຈົ້າພາບສອງກ້ຳສອງຝ່າຍເດີ. ເອົາ ຂໍເຊີນ. ເນາະ ການເຊີນຊວນທຸກທ່ານທີ່ວ່າຮັບປະທານອາຫານເນາະ ພ້ອມທັງຍົກຈອກເຫຼົ້າຈອກເບຍ ແລ້ວກໍຟັງສຽງເພງຈາກເທວະດົນຕີເຮົາ ເປັນການທີ່ວ່າຍ່ອຍອາຫານໃຫ້ກັບບັນດາແຂກທຸກພາກສ່ວນເຮົາເນາະ. ຂໍເປັນກຽດຮຽນເຊີນ. ສະຫວັດດີນ້ອງສາວ ເຂົ້າມາພົວພັນດັ່ງສະຫວັນລົງມາແຕ່ ແສງສະຫວ່າງວາບໄປ ແສງສະຫວ່າງວາບມາ ພາໃຈອ້າຍຝັນລະເມີ ເຊີນນ້ອງສາວເຂົ້າມາ ເຊີນນ້ອງສາວເຂົ້າມາ ຈົ່ງຢ່າໄດ້ລະອາຍ. ຈົ່ງຢ່າໄດ້ແນບນາຍ ເຊີນເຂົ້າມາວົງ ໃຫ້ມ່ວນຊື່ນໂອລານ ງາມນ້ອງມາຜ່ອນລາ ງາມແສນງາມນັກໜາ ດັ່ງຈາກຟ້າມາລຳວົງ ຄົງບໍ່ມີເຈົ້າຂອງທີ່ໝາຍປອງເອົາຫວງ ຢູ່ກາງສວງດວງໃຈ. ເຊີນນ້ອງສາວເຂົ້າມາ ເຊີນນ້ອງສາວເຂົ້າມາ ຈົ່ງຢ່າໄດ້ລະອາຍ ຈົ່ງຢ່າໄດ້ແນບນາຍ ເຊີນເຂົ້າມາວົງ ໃຫ້ມ່ວນຊື່ນໂອລານ. ເອົາ ກ່ຽວກັນເດີ. ສະຫວັດດີນ້ອງສາວ ໜ້າຂາວງາມຜ່ອງພັນ ດັ່ງສະຫວັນລົງມາແຕ່ ແສງສະຫວ່າງລອຍໄປ ແສງສະຫວ່າງລົງມາ ພາໃຈອ້າຍຝັນລະເມີ. ເຊີນນ້ອງສາວເຂົ້າມາ ເຊີນນ້ອງສາວເຂົ້າມາ ຈົ່ງຢ່າໄດ້ລະອາຍ ຈົ່ງຢ່າໄດ້ແນບນາຍ ເຊີນເຂົ້າມາວົງ ໃຫ້ມ່ວນຊື່ນໂອລານ. ງາມນ້ອງມາຜ່ອນລຳ ງາມແສນງາມນັກໜາ ດັ່ງຈາກຟ້າມາລຳວົງ ຄົງບໍ່ມີເຈົ້າຂອງທີ່ໝາຍປອງເອົາຫວງ ຢູ່ກາງສວງດວງໃຈ. ເຊີນນ້ອງສາວເຂົ້າມາ ເຊີນນ້ອງສາວເຂົ້າມາ ຈົ່ງຢ່າໄດ້ລະອາຍ ຈົ່ງຢ່າໄດ້ແນບນາຍ ເຊີນເຂົ້າມາວົງ ໃຫ້ມ່ວນຊື່ນໂອລານ.